ກຽດເຂົ້າຮ່ວມຂອງທ່ານ ດຣ. ໄຊນິພາບ ສູຈັນ ກຳມະການ ພະແນກສາທາລະນະສຸກແຂວງທາບທາມບຸກຄະລາກອນບັນຈຸເຂົ້າຕຳແໜ່ງປະເພດ 5 ແລະ 6 ໃນຕອນເຊົ້າຂອງວັນທີ 31 ທັນວາ 2025 ນີ້ ທີ່ຫ້ອງປະຊຸມໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ. ທາງພະແນກສາທາລະນະສຸກແຂວງໄດ້ຈັດກອງປະຊຸມທາບທາມບຸກຄະລາກອນບັນຈຸເຂົ້າຕຳແໜ່ງບໍລິຫານປະເພດ 5 ແລະ ປະເພດ 6 ຂອງບາງຂະແໜງທີ່ຍັງວ່າງ, ໂດຍການເປັນປະທານຂອງທ່ານ ດຣ. ໄຊນຸພາບ ສູຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ. ເຂົ້າຮ່ວມມີບັນດາທ່ານຄະນະພະແນກ, ຄະນະບຸກຄະລາກອນຂັ້ນແຂວງ ແລະ ພະນັກງານພາຍໃນພະແນກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ຕາງໜ້າຄະນະບຸກຄະລາກອນຂັ້ນແຂວງໄດ້ຂຶ້ນຜ່ານມາດຖານເງື່ອນໄຂຂອງຜູ້ທີ່ຈະສະໝັກເຂົ້າໃນຕຳແໜ່ງບໍລິຫານຕາມມະຕິຂອງກົມການເມືອງສູນກາງພັກ ວ່າດ້ວຍມາດຖານຂອງພະນັກງານນຳພາຄຸ້ມຄອງ ເລກທີ 030/ກມສພ ລົງວັນທີ 3 ມັງກອນ 2018 ແລະ ບາງມາດຕາຕາມດຳລັດຂອງລັດຖະບານ ສະບັບເລກທີ 461/ດວ ລົງວັນທີ 9 ຕຸລາ 2012 ວ່າດ້ວຍມາດຕະຖານເງື່ອນໄຂຕຳແໜ່ງບໍລິຫານຂອງລັດຖະກອນ ເພື່ອເປັນບ່ອນອີງ ແລະ ດຳເນີນການທາບທາມ. ຈາກນັ້ນໄດ້ມີການແຈກຢາຍບັດແນະນຳວິທີການປ່ອນບັດ ພ້ອມທັງດຳເນີນການປ່ອນບັດທາບທາມຮອບ 1 ຮອບ 2 ແລະ ຮອບ 3 ຕາມລະບຽບການ.